ໂອເຄເນາະ ເຮົາຈະມາຕໍ່ກັນໃນ EP 4 ເລີຍເນາະ. ສຳລັບ EP 4 ນີ້ແມ່ນເຮົາຈະມາເວົ້າກ່ຽວກັບການຕັ້ງຄ່າ ຫຼັງຈາກທີ່ເຮົາລົງວິນໂດແລ້ວເນາະ ວ່າເຮົາຕ້ອງໄປປັບໄປຕັ້ງຄ່າອີ່ຫຍັງເນາະ ເພື່ອໃຫ້ຄອມພິວເຕີສົມບູນເນາະ. ໂອເຄ ສິ່ງທຳອິດເລີຍຄືເຮົາຕ້ອງໄປເອົາ Control Panel ແລ້ວກໍ This PC ເນາະ ມາໄວ້ຢູ່ໃນເດສທັອບນີ້ເນາະ. ໂອເຄ ຂັ້ນຕອນກໍຄືພິມ Control ຈັ່ງຊີ້ ຈະໂຊແລ້ວເນາະ. ຈາກນັ້ນຄລິກຂວາ ແລ້ວກໍ Open File Location ນີ້ເນາະ ຄລິກເຂົ້າໄປ ເຮົາຈະເຫັນ Control Panel ແລ້ວກໍ This PC ເນາະ ມັນຈະຢູ່ນຳກັນນີ້ເລີຍ. ເຮົາກໍເອົາທັງສອງນີ້ມາເລີຍ Control ຄ້າງ ແລ້ວໄປຄລິກເອົາເນາະ. ຈາກນັ້ນຄລິກຂວາ ເລືອກ Send to Desktop ແລ້ວກໍມາເລືອກເດສທັອບນີ້ເນາະ. ໂອເຄ ຈາກນັ້ນປິດອອກ. ໂອເຄ ຖືວ່າເຮົາໄດ້ສອງອັນນີ້ມາແລ້ວເນາະ. ໂຕທີສອງຄືໄປປິດວິນໂດໄຟວໍເນາະ. ສຳລັບປິດວິນໂດໄຟວໍແມ່ນເຂົ້າໄປໂຕ Control Panel ນີ້ເນາະ. ຫຼັງຈາກນັ້ນມາເລືອກວິນໂດໄຟວໍ. ສຳລັບຂອງໃຜທີ່ມັນເຂົ້າມາມັນເປັນໜ້າຕ່າງຈັ່ງຊີ້ເນາະ ມັນຈະບໍ່ເຫັນວິນໂດໄຟວໍເນາະ ກໍມາປັບໃຫ້ເປັນໂຕນ້ອຍເນາະ ເພື່ອໃຫ້ເຫັນໝົດເນາະ ກໍຈະເຫັນວິນໂດໄຟວໍເນາະ. ໂອເຄ ຫຼັງຈາກນັ້ນກໍດັບເບິນຄລິກໃສ່ວິນໂດໄຟວໍເນາະ. ສັງເກດວ່າມັນເປີດຢູ່ ເຮົາກໍເຂົ້າໄປປິດເນາະ ໂຕທີສອງນີ້ເນາະ. ໂອເຄ ກໍຄື Turn Windows Firewall On or Off ນີ້ເນາະ ເຂົ້າໄປເລີຍ. ຫຼັງຈາກນັ້ນກໍກົດໄມ້ຕິກອອກ ແລ້ວກໍປິດ ກົດໄມ້ຕິກອອກ ແລ້ວກໍປິດ ແລ້ວກໍໂອເຄ ໂອເຄ ຖືວ່າຈະໄດ້ແລ້ວ. ແລ້ວໂຕທີສາມ ໂຕທີສາມຄືການປັບຄ່າຂອງ Security ເນາະ ໃຫ້ມັນຕ່ຳລົງ ກໍຄືໂຕນີ້ເນາະ. ຍັງຢູ່ໜ້າຕ່າງເກົ່ານີ້ເນາະ ກໍຄື Security ຕົວນີ້ເນາະ ແລ້ວກໍມາເລືອກໂຕທີສອງນີ້ Change User Account Control Setting. ໂອເຄ ຫຼັງຈາກນັ້ນມາປັບຕົວນີ້ເນາະ ລາກລົງຈົນຊ່ຳເລີຍ ແລ້ວກໍໂອເຄ ໂອເຄ ໂອເຄ. ໂຕຕໍ່ໄປຄືໄປປິດວິນໂດອັບເດດເນາະ. ໂອເຄ ປິດວິນໂດອັບເດດແມ່ນເຮົາຈະເຂົ້າຕົວນີ້ເນາະ This PC ນີ້ເນາະ ຄລິກຂວາໃສ່ມັນ ແລ້ວກໍເຂົ້າຕົວນີ້ເນາະ. ໂອເຄ ຫຼັງຈາກມັນເຂົ້າມາຮອດໜ້າຕ່າງນີ້ແລ້ວ ແມ່ນເຂົ້າໄປຕົວນີ້ເລີຍເນາະ ໂຕສຸດທ້າຍນີ້ເລີຍ ແລ້ວເຂົ້າໂຕເຊີວິສນີ້ ເຊີວິສນີ້ເນາະ. ໂອເຄ ຫຼັງຈາກນັ້ນລາກລົງມາເລີຍ ລາກລົງມາຊອກໂຕວິນໂດອັບເດດ. ໂອເຄ ເຫັນແລ້ວເນາະ ວິນໂດອັບເດດ ແລ້ວກໍດັບເບິນຄລິກໃສ່ມັນ ແລ້ວມາເບິ່ງຈຸດນີ້ເນາະ ຈະເຫັນວ່າມັນເປີດຢູ່ ເຮົາຕ້ອງໄປປິດມັນເນາະ. ຄລິກໃສ່ມັນ ແລ້ວກໍມາເລືອກໂຕສຸດທ້າຍນີ້ເລີຍເນາະ Disable ແລ້ວກໍ Apply ໂອເຄ ໂອເຄ ແລ້ວກໍປິດອອກໄດ້. ໂຕສຸດທ້າຍກໍຄືໂຕທີຫ້ານີ້ເນາະ ແມ່ນເຮົາຈະໄປເພີ່ມພາສາລາວ ແລ້ວກໍພາສາໄທເນາະ ເພາະວ່າຕອນນີ້ມັນຈະມີແຕ່ພາສາອັງກິດເນາະ ຄືມັນຍັງບໍ່ມີພາສາເນາະ ເວລາເຮົາຈະໄປພິມອີ່ຫຍັງ ມັນຈະບໍ່ມີພາສາໃຫ້ເຮົາພິມເທື່ອເນາະ. ໂອເຄ ສຳລັບການເພີ່ມພາສາແມ່ນເຂົ້າ Control Panel ນີ້ເນາະ ແລ້ວກໍມາເລືອກ Language ນີ້. ໂອເຄ ຈະເຫັນວ່າມີແຕ່ພາສາອັງກິດເນາະ ຕອນນີ້ເຮົາຕ້ອງການເພີ່ມຄືພາສາໄທ ແລ້ວກໍພາສາລາວເນາະ ກໍຄື Add ເຂົ້າໄປ. ໄທກໍກົດຕົວ T ບາດໜຶ່ງໃນຄີບອດເນາະ ມັນຈະຂຶ້ນມາເລີຍໄທ ດັບເບິນຄລິກເຂົ້າໄປ ແລ້ວກໍເພີ່ມອີກຄືພາສາລາວ ດັບຄລິກເຂົ້າໄປເນາະ. ໂອເຄ ແລ້ວກໍພາສາລາວພິມຕົວ L ຕົວໜຶ່ງເນາະ ກົດຕົວ L ໃນຄີບອດ ຕົວ L. ໂອເຄ ມັນຈະຂຶ້ນເປັນພາສາ ດັບເບິນຄລິກ. ໂອເຄ ຖືວ່າໄດ້ມາແລ້ວເນາະ ສາມພາສາ ລາວ ໄທ ອັງກິດ. ໂອເຄ ແລ້ວກໍປິດອອກ. ໂອເຄເນາະ ສຳລັບຄລິບນີ້ເນາະ ກໍຈະຂໍຈົບພຽງເທົ່ານີ້ເນາະ ແລ້ວເຮົາຈະມາຕໍ່ໃນ EP ຕໍ່ໄປ ກໍຄືເຮົາຈະມາເວົ້າເລື່ອງການຕິດຕັ້ງໄດເວີເນາະ. ໂອເຄ ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.